ບັດຄົນທີ່ຊິເຂົ້າມາຄຸຍນີ້ເປັນພໍ່ຮ້າງພໍ່ໝ້າຍ ມີລູກຕິດສອງສາມແບບຊີ້ນະ. ໄດ້ ກໍໄດ້ຄືກັນ. ໄດ້ ບໍ່ເປັນຫຍັງ ເຮົາກໍເປັນແມ່ຮ້າງຄືກັນເດ້. ອາດຊິໄປຕິເພິ່ນກໍບໍ່ໄດ້ ຄົນເຮົາບໍ່ມີໃຜຢາກເປັນດອກເນາະ. ໂດຍ ເປັນລູກຄົນທີສອງ ເພິ່ນແຕ່ງເອົາເມືອຢູ່ເຮືອນຢູ່ຊານນຳເພິ່ນກໍໄດ້ບໍ່ລະ? ກໍເບິ່ງຕາມສະພາບ ຖ້າວ່າເພິ່ນມາຢູ່ນຳເຮົາບໍ່ໄດ້ອີ່ຫຼີ ເຮົາຮັກເຮົາມັກກັນ ເຮົາກໍຈຳເປັນໄດ້ໄປຢູ່ນຳກັນ ເຮົາກໍຕ້ອງໄດ້ໄປນຳເພິ່ນ. ລົມບໍ່? ໂອເຄ. ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂສດໜ້າໃໝ່ເນາະທຸກຄົນ. ແມ່ນ. ມື້ນີ້ກໍມາເປັນຄັ້ງແລກວ່າຊັ້ນຊະ ເພາະວ່າຊິວ່າໃຫ້ເປີດໃຈຄັ້ງແລກແມ່ນບໍ່? ແມ່ນ ເປີດໃຈຄັ້ງແລກ. ຂໍອະນຸຍາດຖາມຊື່ແນວໃດ? ຊື່ນຸ່ນນີ້. ອາຍຸຈັກປີ? 24 ປີ. ເປັນສາວເມືອງໃດ? ເມືອງອຸທຸມພອນ ແຂວງສະຫວັນນະເຂດ. ເຮົາເປັນຄົນສະຫວັນນະເຂດນີ້. ແມ່ນ. ເພາະວ່າເບິ່ງເພິ່ນກໍຄືຜູ້ຈົບຜູ້ງາມ ຢ້ານວ່າຄົນບ້ານໄກເມືອງໄກ. ບໍ່ ຄົນເຊໂນນີ້ແຫຼະ. ໂດຍ ຜ່ານມານີ້ຄືແບບວ່າເຄີຍສ້າງຄອບຄົວບໍ່? ແມ່ນ ເຄີຍສ້າງ. ເປັນແມ່ຮ້າງບໍ່ ຫຼືວ່າແມ່ໝ້າຍ? ແມ່ຮ້າງ ແມ່ຮ້າງ. ມີລູກນຳບໍ່? ມີລູກໜຶ່ງຄົນ. ຜູ້ຍິງຫຼືຜູ້ຊາຍອັນນີ້? ຜູ້ຍິງ. ໂດຍ ເພິ່ນໄດ້ຈັກຂວບແລ້ວຕອນນີ້? 6 ຂວບ. ອໍ ເພິ່ນໃຫຍ່ແລ້ວເນາະ. ແມ່ນ. ກໍແບບວ່າຍັງໃຫ້ກິນນົມເສີມນົມຫຍັງຢູ່ບໍ່? ບໍ່ ບໍ່ໄດ້ກິນແລ້ວນົມ. ໃຫຍ່ແລ້ວ. ແບບວ່າສົ່ງເພິ່ນຮຽນບໍ່ຕອນນີ້ ຫຼື ແມ່ນ ຕອນນີ້ມີແຕ່ສົ່ງຮຽນ. ຮຽນຢູ່ ມ.ໃດແລ້ວ? ປ.1 ເພິ່ນຮຽນຢູ່ ປ.1. ວ່າຊິຖາມວ່າ ປ.ໃດແລ້ວ ເພິ່ນວ່າ ມ.ໃດແລ້ວ. ຫາກໍເຂົ້າ ປ.1 ແມ່ນບໍ່? ແມ່ນ ປ.1. ປັດຈຸບັນນີ້ສາວນຸ່ນນີ້ເຮັດວຽກເຮັດງານຫຍັງ? ເຄີຍເຂົ້າເຮັດວຽກຢູ່ໂຮງງານນິຄອນ. ກໍຫຼາຍບ່ອນຢູ່. ໂດຍ ຕັ້ງແຕ່ໃຫຍ່ມາເນາະ ເຄີຍແບບວ່າຜ່ານງານອີ່ຫຍັງແດ່ແລ້ວມາ? ກໍຫຼາຍເຕີບຢູ່ເດ້. ແມ່ນບໍ່? ແມ່ນ. ມາຮອດອາຍຸ 24 ປີນີ້ ຖືວ່າເຮັດວຽກຫຼາຍສິ່ງຫຼາຍຢ່າງມາແລ້ວ. ແມ່ນ. ໂອ້ ເປັນພວກແບບຮ້ານອາຫອກ ຮ້ານອາຫານກໍເຄີຍບໍ່? ເຄີຍ ເປັນເດັກເສີບກໍເຄີຍ. ຂາຍເຄື່ອງຕະຫຼອກຕະຫຼາດກໍເຄີຍ. ໂອ້ ສົມມຸດວ່າເຮົາຊິທຳມາຄ້າຂາຍຫຍັງ ກໍສະແດງວ່າມັນກໍຄືຊິງ່າຍເນາະ. ແມ່ນ ເພາະວ່າເຮົາມັກໃນສິ່ງນີ້ ມັກຄ້າຂາຍ. ຫາກປັດຈຸບັນນີ້ບໍ່ໄດ້ເຮັດຫຍັງແລ້ວບໍ່? ບໍ່ ປັດຈຸບັນນີ້ຫາບໍ່ໄດ້ເຮັດຫຍັງແລ້ວ. ເອົາລູກ ບໍ່ມີຄົນສົ່ງໄປໂຮງຮຽນ. ພໍ່ແມ່ເດຊະ? ລາວກໍຄາວຽກລາວຫັ້ນນະ. ເຮົາກໍຕ້ອງດູແລເອງ ເບິ່ງເອງ ຮັບຜິດຊອບໜ້າທີ່ຂອງແມ່. ຂໍອະນຸຍາດຖາມເດີ ເຈົ້າອາໄສຢູ່ກັບໃຜ? ຢູ່ກັບແມ່ກັບພໍ່. ອໍ ມີອ້າຍນ້ອງຈັກຄົນ? ສາມ. ເຈົ້າເປັນລູກຄົນທີເທົ່າໃດ? ຄົນທີສອງ. ມີແບບວ່ານ້ອງຍິງຫຼືນ້ອງຊາຍ? ນ້ອງຜູ້ຍິງ ແບບອ້າຍ ນ້ອງເຮົາ ເອື້ອຍຜູ້ຊາຍ ເອື້ອຍຜູ້ຍິງ ຜູ້ຍິງເບິດສາມເລີຍ. ປາດໂທ້ ຍິງລ້ວນເລີຍເນາະ. ແມ່ນ. ແບບເຂົາເຈົ້າອັນມີຄອບມີຄົວເບິດແລ້ວບໍ່ ຫຼືວ່າຍັງໂສດຄືກັນກັບເຈົ້າ? ໂສດເບິດສາມ. ປາດ ສາມສາວ ແລ້ວກໍໂສດສາມຄົນອີກເນາະ. ແມ່ນ. ປັດຈຸບັນນີ້ກໍຄືອາໄສຢູ່ຮ່ວມກັນເບິດເລີຍບໍ່? ເອື້ອຍກັບນ້ອງຢູ່ໄທ ເຮົາຢູ່ກັບພໍ່ແມ່. ເພິ່ນໄປຫາເງິນຫາຄຳແລ້ວເນາະ. ແມ່ນ. ຄືທາງເຈົ້າເອງກໍແບບວ່າ ຊິວ່າໃນສ້າງຄອບຄົວຕອນອາຍຸຈັກປີ? 17 ປີ 17 18 ປີນີ້ແຫຼະ. ອໍ ແລະອາໄສຢູ່ນຳກັນນີ້ແບບໄດ້ຈັກປີອັນນີ້? ເກືອບເຂົ້າ 8 ປີ. 17 ດຽວນີ້ 24 ເນາະ. 26. 26 ແລ້ວ. ອາຍຸເຮົາບໍ? ແມ່ນ. ເອີ 24. ຄືວ່າເຮົາກໍແບບຢູ່ກິນນຳກັນດົນເຕີບ ແບບຖາມໄດ້ບໍ່ ເປັນແນວໃດຄືເລີກກັນ? ໄປກັນບໍ່ໄດ້ ກໍແຍກຍ້າຍກັນ. ແບບວ່າຕ່າງຄົນຕ່າງເຂົ້າໃຈບໍ່ ຫຼືວ່າ ເຮົາເລີກກັບເພິ່ນກ່ອນ? ຕ່າງຄົນຕ່າງບໍ່ເຂົ້າໃຈກັນ, ຕ່າງຄົນຕ່າງເຕັມໃຈຢາກອອກຈາກກັນ. ແບບວ່າເພິ່ງພໍໃຈເນາະ. ແມ່ນ, ເຂົາກໍພໍໃຈ ເຮົາກໍພໍໃຈ. ບັດທີນີ້ລູກນີ້ຄືແບບວ່າຍັງຢູ່ໃນຄວາມດູແລຂອງພໍ່ນຳບໍ່? ບໍ່, ບໍ່. ເຈົ້າດູແລເພິ່ນຄົນດຽວ? ແມ່ນ. ໂດຍ ຄືເດືອນໜຶ່ງນີ້ແບບວ່າຄ່າໃຊ້ຈ່າຍເບິ່ງແຍງລູກນີ້ຫຼາຍບໍ່ ສາວນຸນນີ? ຫຼາຍໃດ໋. ເດືອນໜຶ່ງປະມານຈັກລ້ານ ເປັນເງິນກີບເຮົາ? ປະມານ 3-4 ລ້ານນີ້ແຫຼະ ຄັນຊິບໍ່ກາຍ. ສະເພາະແຕ່ລູກບໍ່? ແມ່ນ. ຍັງບໍ່ລວມເຈົ້າຂອງນຳ? ບໍ່ລວມ. ກໍຄືວ່າແຫຼະ ເດັກນ້ອຍກຳລັງໃຫຍ່ເນາະ. ແມ່ນ. ກໍກິນຫັ້ນກິນນີ້ ຊື້ຫັ້ນຊື້ນີ້ເນາະ. ໄປມາ ມາໄປ. ໂດຍ. ເອົາເງິນໄປໂຮງຮຽນອີກ. ຫາກຕອນນີ້ນີ້ຖືວ່າເຈົ້າກັບເພິ່ນຈົບກັນ ຈົບເຈືອແລ້ວເນາະ. ແມ່ນ. ບໍ່ໄດ້ມີຫຍັງຄ້າງຄາກັນ. ແມ່ນ, ບໍ່ມີຫຍັງຄ້າງຄາແລ້ວ. ອັນນີ້ຖາມເຜື່ອຄົນທີ່ເພິ່ນຈະເຂົ້າມາເນາະ ເພິ່ນກໍ ໂດຍ ຢ້ານວ່າເຈົ້າຂາດກັບເພິ່ນລະບໍ່ ຫຼືວ່າຍັງບໍ່ຂາດ ປະມານນີ້. ຂາດກັນຄັກແລ້ວ ບໍ່ມີຫຍັງຕໍ່ກັນແລ້ວ. ໂດຍ ຈີບໄດ້ເຕັມທີ່ບໍ່? ແມ່ນ. ໂດຍ ເປີດໃຈໃນມື້ນີ້ນີ້ ແບບມີສະເປັກຢູ່ບໍ່ ສາວນຸນນີ? ກະບໍ່. ຢູ່ນຳກັນມີຄວາມສຸກ ເຂົ້າໃຈກັນ ໂອເຄສ່ຳນີ້. ບໍ່ໄດ້ໂຟກັສບໍ່ ຮູບຮ່າງໜ້າຕາເພິ່ນ? ບໍ່ ບໍ່ໂຟກັສດອກ. ໜ້າຕາມັນບໍ່ໄດ້ສຳຄັນ ນິໄສເຮົາວ່າ. ເຮົາຊິເນັ້ນນິໄສໃຈຄໍ. ຄືທາງເຈົ້າເອງກໍເນັ້ນນິໄສເນາະ ແບບວ່າເພິ່ນຕ້ອງແບບນິໄສໃຈຄໍປະມານໃດ ຈັ່ງຊິແບບວ່າຊະນະໃຈເຈົ້າ? ນິໄສຜູ້ໃຫຍ່ ແບບເຂົ້າໃຈກັນ ແບບບໍ່ຕ້ອງມາຜິດຖຽງກັນ ເອົາກັນນະ ແບບເຮົາຕ້ອງເຊື່ອໃຈເຊິ່ງກັນແລະກັນ ເຮົາຈຶ່ງໄປກັນໄດ້. ຖ້າເຮົາຫຶງຫວງກັນ ມັນກໍໄປກັນບໍ່ໄດ້ຄືເກົ່າ. ຫຶງຫວງຫັ້ນແຫຼະເຮັດໃຫ້ເຮົາເລີກກັນ. ໂອ້ ອາຍຸເດີສາ ແບບຄິດວ່າຢາກຄຸຍປະມານຈັກປີ ຫາຈັກປີ? 50 ລົງມາ. ແມ່ນ ສະແດງວ່າໜຸ່ມໆ 60 ນີ້ແມ່ນເບິດສິດບໍ? ໄດ້ຄືກັນ. ເພາະວ່າມັນກໍຍັງມີເນາະ ຄົນທີ່ວ່າເພິ່ນໂສດ ແຕ່ວ່າອາຍຸຄ່ອນຂ້າງຫຼາຍເນາະ. 60 65. ໂອ້ ປະມານນີ້ໄດ້ 70 ບໍ່ເອົາແລ້ວ. ໂດຍ ຍັງມີສິດຢູ່ຊັ້ນນະເນາະ. ຢ້ານເພິ່ນມາຫາບໍ່ໄດ້. ໂອ້ ຄືເຮົາແບບວ່າຄົບກັນກໍຢາກໄປມາຫາສູ່ກັນປະມານນີ້. ແມ່ນ. ອາຍຸຫຼາຍເກີນໄປ ເພິ່ນວ່າຢ້ານເພິ່ນມາບໍ່ໄດ້ ຄວາມໝາຍ. ແມ່ນ. ໂອ້ ຫາກບາງຄົນກໍຍັງແຂງແຮງດະ 65 ຫຼືວ່າ 60 78 ຍັງມີເນາະ. ແມ່ນ. ເພິ່ນຢູ່ຕ່າງປະເທດແບບແຂງແຮງ ຍັງໜຸ່ມ. ໄດ້ ໄດ້. ໄດ້ ໄດ້ ເພິ່ນວ່າ ອາຍຸສ່ຳໃດກໍໄດ້. ໂດຍ ແບບເຮົາຢາກຄຸຍກັບແບບວ່າຜູ້ບ່າວທາງໃດເປັນພິເສດບໍ່ ໃນໃຈນະ? ໃນໃຈເຮົາບໍ? ຄົນລາວກໍໄດ້ ຄົນໄທກໍໄດ້ ຕ່າງປະເທດກໍໄດ້ຫັ້ນນະ. ອໍ ຄືແບບ ແຕ່ກໍຢາກໄດ້ໄທ ຕ່າງປະເທດ ຄົນລາວບໍ່ຢາກໄດ້ດອກ. ໃນໃຈແມ່ນບໍ່? ກໍໄດ້ຢູ່ ແຕ່ວ່າໄປກັນໄດ້ຫັ້ນນະ. ຕ້ອງເຂົ້າມາລອງເບິ່ງກ່ອນເນາະ. ແມ່ນ. ຄິດວ່າແບບຢາກໄດ້ ຊິວ່າໃດ ຄົນຄຸຍເຮົານີ້ນະ ຢາກໄດ້ຄົນທີ່ວ່າມີອາຊີບການງານເຮັດບໍ່ ຫຼືວ່າຊາວໄຮ່ຊາວນາ ທຳມາຄ້າຂາຍນີ້ກໍມີສິດຄືກັນ? ໄດ້ເບິດ ໄດ້. ໂອ້ ຂໍອະນຸຍາດຖາມເດີ ກ່ຽວກັບໂຕຂອງເຈົ້າເນາະ ສາວນຸນນີນີ້ມັກໄປຫຼິ້ນໄປທ່ຽວຢູ່ບໍ່? ບໍ່ປານໃດ. ກິນເຫຼົ້າກິນເບຍນີ້ໄດ໋? ກິນເບຍ ກິນເບຍບໍ່ເກັ່ງເລີຍ ແຮງແລ້ວເລີຍ. ປາຕົງປາຕີ້ໄປບໍ່? ກໍໄປຢູ່ ດົນໆເທື່ອ. ມີງອກມີງານກໍກິນນຳໝູ່ນຳຄູ່ແຫຼະ. ໂດຍ ໝູ່ຄູ່ແບບໄວລຸ້ນຄືກັນນີ້ຫຼາຍບໍ່? ກໍສ່ວນຫຼາຍກໍໃຫຍ່ ອາຍຸໃຫຍ່ກວ່າໃດ໋. ອໍ ກໍສ່ຳກັນກໍມີ ໃຫຍ່ກວ່າກໍມີ. ສ່ວນຫຼາຍຈະໄປກັບລຸ້ນທີ່ວ່າລຸ້ນເອື້ອຍ ລຸ້ນໃຫຍ່. ໂດຍ ໄປຫຼິ້ນໄດ້ເນາະ ແຕ່ວ່າບໍ່ໄດ້ຄ່ອຍໄປດຸ. ແມ່ນ. ອອກງານອອກສັງຄົມແມ່ນໄດ້ເນາະ ສົມມຸດວ່າມີຄູ່. ໄດ້. ໂດຍ ກິນໄດ້ ເພິ່ນວ່າບໍ່ໄດ້ມີໂລກປະຈຳໂຕບໍ່? ບໍ່ ບໍ່ມີ. ຂໍອະນຸຍາດຖາມ ເຈົ້າສູງເທົ່າໃດ? 150. ອໍ ເຕັມເລີຍ ບໍ່ມີເກີນເນາະ. ບໍ່ມີເກີນເລີຍ ເຕັມ. ນ້ຳໜັກເດຊະ? ນ້ຳໜັກ 46. ຫາກເບິ່ງຄືເຈົ້າສູງເນາະ. ຄືເຈົ້າສູງແຮງນະ. ໃສ່ເກີບສູງ. ເພາະເຮົາສັງເກດເບິ່ງເພິ່ນຄືວ່າສູງຫັ້ນນະ. ທີ່ຈິງແລ້ວແມ່ນແມັດ 50 ເນາະ. ແມ່ນ. ປັດຈຸບັນນີ້ນອກຈາກເອົາລູກແລ້ວນີ້ເຮັດຫຍັງ? ສົມມຸດວ່າໄປສົ່ງລູກແລ້ວ ແລ້ວກັບມາເຮືອນນີ້ເຮັດຫຍັງ? ກະບໍ່ໄດ້ເຮັດຫຍັງ ເຮັດວຽກເຮືອນນັ້ນແຫຼະ. ຕອນເພນກໍໄປຮັບລູກ ເຮັດຂອງກິນໄວ້ໃຫ້ລູກ ຊັກເຄື່ອງຊັກຂອງໃຫ້ລູກ. ໂດຍ ເຈົ້າກໍເຮັດໄຮ່ເຮັດນາຢູ່ບໍ່? ເຮັດຢູ່. ໂອ້ ຜູ້ຈົບຜູ້ງາມແຕ່ກໍເຮັດບໍ່? ໄປຈ້າງ. ໂອ້ ໂດຍ ກໍເຮັດເປັນຢູ່ ຄັນວ່າເຮັດກໍເນາະ. ເປັນ ແບບເຄີຍທຸກມາແຕ່ນ້ອຍ ເຫັນນາແລ້ວໃຫຍ່ມາແລ້ວບໍ່ຢາກເຮັດ. ໂອ້ ແຕ່ນ້ອຍນີ້ກໍຄືວ່າເຮັດມາຫຼາຍແລ້ວປະມານນີ້. ທຸກມາຫຼາຍ. ກໍແມ່ນຄວາມເພິ່ນເນາະທຸກຄົນ. ປັດຈຸບັນນີ້ກໍເຮັດຢູ່ ກໍຈ້າງເອົານຳ ແມ່ນບໍ່? ແມ່ນ. ໄດ້ເຂົ້າຫຼາຍບໍ່ແຕ່ລະປີ? ໂອ້ ດຳເທື່ອລະມື້ 20 ໄຮ່ ບໍ່ເຮັດບໍ່ໄດ້ເບິດ ພໍໄດ້ກິນ. ພໍບໍ່ໄດ້ຊື້. ເຮັດຫຼາຍກໍບໍ່ໄຫວ ບໍ່ມີຄົນເບິ່ງ ບໍ່ມີຄົນເຮັດ. ໂດຍ ຄືແບບວ່າເຖົ້າພໍ່ເຖົ້າແມ່ເພິ່ນອາຍຸຫຼາຍລະບໍ່? ບໍ່ຫຼາຍປານໃດ ພໍ່ກໍປະມານ 65 ແມ່ກໍປະມານ 45. ພໍ່ກັບແມ່ໂອເຄບໍ່ ທີ່ວ່າເຮົາອອກມາເປີດໃຈ? ໂອເຄ. ເພິ່ນຮູ້ແລ້ວເນາະ. ແມ່ນ. ສົມມຸດວ່າ ຊິວ່າມີຄົນເຂົ້າມາແລ້ວເພິ່ນຮັກເພິ່ນມັກເຈົ້າ ແຕ່ວ່າອາຍຸຫຼາຍຈັ່ງຊີ້ນະ ແລະພໍ່ແມ່ເຮົານີ້ຊິຮັບໄດ້ບໍ່? ສົມມຸດວ່າມີລູກເຂີຍເນາະ ລຸ້ນລາວຄາວດຽວກັບເພິ່ນ. ໄດ້. ຄິດວ່າໄດ໋. ໄດ້ ເພາະວ່າເພິ່ນມັກຄົນທີ່ໃຫຍ່ກວ່າລູກສາວລາວ. ເຂົາຈຶ່ງແພງ. ເພິ່ນເວົ້າຄ່າວໆໃຫ້ຟັງຢູ່ ແມ່ນບໍ່? ແມ່ນ. ອາຍຸບໍ່ກ່ຽວດອກເພິ່ນວ່າຫາ. ບັດໂຕເຈົ້າເອງກໍຮັບໄດ້ບໍ່ແລະ? ໄດ້ ເພາະຄັນໄປກັນໄດ້ກໍມັນຄືໄດ້ຫັ້ນແຫຼະ. ແບບບໍ່ຊົງຊິອາຍຄົນບໍ່? ບໍ່ອາຍ ເລືອກເອງລະບໍ່ອາຍ. ສົມມຸດວ່າເລືອກແລ້ວ ໃຜຊິເວົ້າແນວໃດກໍຢ່າເຂົາ. ແມ່ນ. ໂອ້ ເຮົາຢູ່ນຳກັນມີຄວາມສຸກ ໂອເຄແລ້ວ ເຂົາບໍ່ໄດ້ມາຢູ່ນຳເຮົາ. ໜຸ່ມໆຄືຊິປະທັບໃຈໃນຄຳນີ້ເນາະ ເພາະວ່າເພິ່ນເວົ້າອອກມາ ຊິວ່າດ້ວຍຕົວຂອງເພິ່ນເອງເນາະ ຄືມັກກໍວ່າມັກ ເພິ່ນວ່າປະມານນີ້. ແມ່ນ ຖ້າບໍ່ມັກກໍຊິຕັດອອກໄປເລີຍ. ກໍຊິບໍ່ລົມນຳ ແລ້ວກໍຊິບໍ່ຕົວະອີກ. ໂອ້ ຫຼັກໆແລ້ວນິໄສເຈົ້ານີ້ເປັນຄົນແບບໃດ? ເປັນຄົນເວົ້າຕົງໆເລີຍ. ມັກກໍຄືມັກ ບໍ່ມັກກໍຄືບໍ່ມັກ. ແບບບໍ່ໃຫ້ຄວາມຫວັງເພິ່ນ. ໃຈຮ້ອນບໍ່ ຫຼືໃຈເຢັນ? ເປັນຄົນໃຈຮ້ອນໜ້ອຍໆໜຶ່ງ. ບໍ່? ບັດຜູ້ຊາຍທີ່ຊິເຂົ້າມານີ້ແບບວ່າຮ້ອນກໍໄດ້ ເຢັນກໍໄດ້ບໍ່? ແມ່ນ. ເຮົາເປັນຄົນຮ້າຍໄວ ແລ້ວກໍເຊົາໄວດອກ ເຊົາກຽດໄວດອກ ແຕ່ເປັນຄົນໃຈດີເດ້. ຮ້ອນແດ່ເຢັນແດ່ວ່າຊັ້ນ. ແມ່ນ ປົນກັນ. ກໍເບິ່ງເຫດເບິ່ງຜົນ. ຕັ້ງແຕ່ນ້ອຍຈົນໃຫຍ່ຈົນຮອດຕອນນີ້ວ່າຊັ້ນຊະ ເຄີຍໄປຝັ່ງໄທບໍ່? ບໍ່ເຄີຍ. ໄປຫຼິ້ນຊື່ໆກໍບໍ່ເຄີຍໄປເລີຍ? ແມ່ນ ບໍ່ເຄີຍໄປ. ໂອ້ ອັນນີ້ຄືເຮົາເປີດໃຈ ສົມມຸດວ່າເຮົາເປີດໃຈແລ້ວມີຄົນແບບຢາກມາພໍ້ເຮົາເນາະ ຫຼືວ່າຢາກມາເຈີເພິ່ນອະໄລປະມານນີ້. ໂດຍ. ຊິວ່າໃນຢາກເຫັນໜ້າ ແຕ່ເພິ່ນບໍ່ສະດວກມາ ເພິ່ນນັດໄປແບບຝັ່ງມຸກດາຫານບໍ່ ອີ່ຫຍັງປະມານນີ້ ຄິດວ່າຈະໄປໄດ້ບໍ່? ໄດ້. ອໍ. ຖ້າວ່າເພິ່ນຄາວຽກ ເພິ່ນບໍ່ສະດວກມາຫາ ກໍໄປຫາໄດ້. ອັນນີ້ສຳລັບກໍລະນີທີ່ວ່າເພິ່ນມາບໍ່ໄດ້ເນາະ. ແມ່ນ. ເຮົາກໍສາມາດໄປຫາເພິ່ນໄດ້. ແມ່ນ. ແລະ ສົມມຸດວ່າເພິ່ນຢາກມາເຫັນຕົວຈິງຢູ່ເຮືອນເລີຍເດ້ຊະ? ມາໄດ້. ໄດ້ອີກເນາະ ຕົວນີ້ກໍ ແຮງໄດ້. ໃຫ້ມາແບບໃດ? ເຊີໄພຣສ໌ກໍໄດ້ບໍ່? ເຊີໄພຣສ໌ນີ້ຄືແບບບໍ່ບອກເຈົ້າໄດ໋? ໄດ້. ໂອ້ ໂອ້ ຖ້າເພິ່ນກ້າມາຫາເດ້. ຮ້ອຍໆ ໃຈເພິ່ນຮ້ອຍຊັ້ນນະ ຄືໃຫ້ມາຫາໄດ້ວ່າຊັ້ນ ບໍ່ນັດກໍຄືມາ ມາໄດ້ ຄັນຊິມາເຊີໄພຣສ໌ແບບຊີ້ບໍ່? ໄດ້. ຢູ່ເຮືອນຕະຫຼອດອີກບໍ່ລະ? ຢູ່ຄູ່ມື້ ບໍ່ໄດ້ໄປໃສ ຢູ່ແຕ່ເຮືອນ. ບໍ່ໄດ້ສວກໄປຫຼິ້ນ. ມາຕອນໃດກໍຄືເຈີ. ແຕ່ຊິຮູ້ວ່າເຮືອນຢູ່ບໍ່ລະ? ບໍ່ຮູ້ດອກ. ຢູ່ບ້ານເຂົາເຈົ້າກໍຮ້ອງນຸ່ນນີ້ຄືກັນບໍ່ລະ? ແມ່ນ. ໂອ້ ສາວນຸ່ນນີ້ຄືກັນ. ອັນນີ້ຄືແບບມີຊ່ອງທາງຕິດຕໍ່ໃຫ້ເພິ່ນຢູ່ບໍ່? ມີ. ສະໝັກຫຍັງແດ່ແລ້ວ? ລາຍ ວັອດແອັບ. ຄັນສົມມຸດວ່າເພິ່ນຂໍນີ້ ໃຫ້ສອງຢ່າງນີ້ບໍ່? ກໍຄືລາຍກັບແອັບບໍ່? ໄດ້. ເຟສມີບໍ່? ມີ. ເຟສກໍໄດ້. ສະຫຼຸບແລ້ວກໍຄືແຈກທຸກຢ່າງເນາະ ຄັນວ່າເພິ່ນຢາກໄດ້. ແມ່ນ ຖ້າເພິ່ນວ່າແບບຢາກໂທຫາທາງເຟສກໍໃຫ້ໄດ້ ຢາກໂທທາງລາຍກໍໃຫ້ໄດ້. ເພິ່ນສະດວກທາງໃດຫັ້ນນະ. ໂດຍ ໄດ້ເບິດ. ເພິ່ນວ່າມີເວລາແບບ ຊິວ່າໄດ້ ຊ່ວງໃດທີ່ວ່າເຮົາວ່າງແບບສະໜິດຫັ້ນນະ ບໍ່ຄາຫັ້ນຄານີ້ ແບບ ຊ່ວງທ່ຽງໆ. ອໍ ຕື່ນເຊົ້າມາເຮົາກໍຊິເຮັດກິນໃຫ້ລູກ ກໍຊິໄປສົ່ງລູກໄປໂຮງຮຽນ. ຊ່ວງນັ້ນ ເຮົາກໍໄປເອົາລູກມາ ແລ້ວກໍສົ່ງລູກໄປໂຮງຮຽນຕອນແລງ ລົມໄດ້. ອັນຄືແບບວ່າ ຊິວ່າໃດ ສອງຖ້ຽວສາມຖ້ຽວພຸ້ນບໍ່ ຮັບລູກ? ແມ່ນ. ຢ້ານວ່າໄປຮັບຕອນເຊົ້າແລ້ວກໍຄືແລ້ວ ບໍ່ແມ່ນບໍ່? ບໍ່. ບໍ່ແມ່ນໄປສົ່ງ ເຂົ້າ ປ.1 ເດ້. ຕອນເຊົ້າໄປສົ່ງ ຕອນທ່ຽງໄປຮັບ ຕອນແລງໄປສົ່ງ ຕອນແລງມາຮັບຫັ້ນນະ ສີ່ຖ້ຽວ. ຂອງອັນນັ້ນບໍ່ແມ່ນລັດ ຂອງລັດເນາະ ບໍ່ແມ່ນເອກະຊົນບໍ່? ແມ່ນ ໂຮງຮຽນໄຊຍະເພັດ. ໂອ້ ໂດຍ ຂອງລັດວ່າຊັ້ນຊະເນາະ ເພິ່ນກໍຕ້ອງໄດ້ໄປຮັບໄປສົ່ງ. ຄັນວ່າເປັນໂຮງຮຽນເອກະຊົນ ເພິ່ນອາດຈະຝາກເລີຍເນາະ. ແມ່ນ. ລູກເຮົາເດ ສະບັດນີ້ມາລູກເຮົາເນາະ ສົມມຸດເຮົາຈະມີແບບພໍ່ໃໝ່ໃຫ້ເພິ່ນ ຄິດວ່າເພິ່ນຈະຮັບໄດ້ບໍ່ຊະ? ໄດ້. ລູກເຮົາຫັ້ນນະ. ໄດ້. ເຄີຍແບບຖາມແບບຢ່າງໆເບິ່ງລູກຢູ່ບໍ່? ເຄີຍຖາມຢູ່. ອໍ ກໍບອກວ່າຢາກໄດ້ນ້ອງ ຢາກໄດ້ ຢູ່ຄົນດຽວເດ້ ເຊເວຢູ່ ເຂົາໄດ້ນ້ອງ ຢາກໄດ້ຫຼິ້ນນຳບໍ່? ລາວກໍຢາກໄດ້ໄດ໋. ບໍ່ມີບັນຫາເນາະ. ແມ່ນ. ບັດຄົນທີ່ຊິເຂົ້າມາຄຸຍນີ້ເປັນພໍ່ຮ້າງພໍ່ໝ້າຍ ມີລູກຕິດສອງສາມແບບຊີ້ນະ. ໄດ້. ກໍໄດ້ຄືກັນ. ໄດ້ ບໍ່ເປັນຫຍັງ ເຮົາກໍເປັນແມ່ຮ້າງຄືກັນເດ້. ເຮົາຊິໄປຕິເພິ່ນກໍບໍ່ໄດ້ ຄົນເຮົາບໍ່ມີໃຜຢາກເປັນດອກເນາະ. ໂດຍ ເປັນລູກຄົນທີສອງ ເພິ່ນແຕ່ງເອົາເມືອຢູ່ເຮືອນຢູ່ຊານນຳເພິ່ນກໍໄດ້ບໍ່ລະ? ກໍເບິ່ງຕາມສະພາບ ຖ້າວ່າເພິ່ນມາຢູ່ນຳເຮົາບໍ່ໄດ້ອີ່ຫຼີ ເຮົາຮັກເຮົາມັກກັນ ເຮົາກໍຈຳເປັນໄດ້ໄປຢູ່ນຳກັນ ເຮົາກໍຕ້ອງໄດ້ໄປນຳເພິ່ນ. ຖ້າວ່າເພິ່ນສະດວກມາຢູ່ນຳກໍໄດ້. ແບບວ່າ ຊິວ່າແນວ ແບບສະໄຕເພິ່ນງ່າຍໆເນາະທຸກຄົນ ຄືແນວໃດກໍໄດ້ ແບບເປັນຄົນທີ່ວ່າມີເຫດແລະຜົນເນາະ. ແມ່ນ. ຄັນມາຢູ່ບໍ່ໄດ້ກໍຕ້ອງຖາມເຫດຜົນກ່ອນເນາະ. ແມ່ນ. ໂດຍ ກໍປະມານນັ້ນ. ສົມມຸດວ່າທ່ຽວໄປທ່ຽວມາ ເຈົ້າຈະໂອເຄບໍ່ຊະ? ສົມມຸດເພິ່ນໃຫ້ເຈົ້າຢູ່ທາງນີ້ແຫຼະ ເດືອນໜຶ່ງມາເທື່ອໜຶ່ງ ມາຫາເຈົ້າປະມານນີ້ນະ. ໄດ້. ອໍ ເພາະເຮົາເຂົ້າໃຈເດ້ ເພິ່ນຕ້ອງມີວຽກເຮັດ. ອໍ ກໍບໍ່ໄດ້ເຖິງຂັ້ນວ່າເອົາກັນແລ້ວຈະຢູ່ນຳກັນທຸກມື້ເນາະ. ແມ່ນ. ເພິ່ນກໍເຮັດໜ້າທີ່ຂອງເພິ່ນ ເຮົາເຮັດໜ້າທີ່ຂອງເຮົາ. ລາວມີເວລາກໍມາຫາ ເຮົາມີເວລາກໍໄປຫາ. ໂດຍ ເວລາແບບຊິວ່າແນ ຢູ່ກັບຄົນແບບສະໜິດກໍເວົ້າຫຼາຍຢູ່ບໍ່ ຫຼືວ່າແບບນີ້ເລີຍ? ກໍເວົ້າຕົງໆແບບນີ້ເລີຍ. ແບບໝູ່ຖາມກໍຕອບ ບໍ່ຖາມແລ້ວກໍເຊີຍຢູ່ບໍ່? ແມ່ນ. ເປັນຄົນບໍ່ຄ່ອຍ ອັນ ຊິວ່າແນ ສຸງສິງບໍ່? ບໍ່ປານໃດ ໝູ່ເວົ້ານຳກໍເວົ້າ ໝູ່ບໍ່ເວົ້າກໍບໍ່ເວົ້າ. ປະມານນີ້ເນາະທຸກຄົນເນາະ. ຂໍອະນຸຍາດຖາມເດີ ແບບຄິດແນວໃດຄືວ່າອອກມາເປີດໃຈມື້ນີ້? ບາງເທື່ອໄດ້ຮັກແທ້ ໄດ້ຄູ່ແທ້. ໃຊ້ເວລາດົນບໍ່ຕັດສິນໃຈອອກມາເປີດໃຈ? ກະດົນໃດ ແຕ່ເດືອນ 10. ດຽວນີ້ເດືອນໜຶ່ງ. ແມ່ນ. 3 ເດືອນນີ້ເນາະ. ແມ່ນ. ປ້າ ຄິດດົນແທ້. ເປັນແນວໃດ? ເປັນແນວໃດ ແບບວ່າຄືໃຊ້ເວລາຕັດສິນໃຈດົນ? ບໍ່ກ້າ. ອາຍນຳ. ບໍ່ກ້າເວົ້າແບບອອກກ້ອງອອກຫຍັງຈັ່ງຊີ້ບໍ່? ແມ່ນ. ອັນນີ້ຖືວ່າຮວບຮວມຄວາມກ້າໄດ້ແລ້ວແມ່ນບໍ່? ຮູ້ສຶກແນວໃດຊະຕອນນີ້? ດີໃຈ. ກໍປະມານນັ້ນເນາະທຸກຄົນເນາະ ເລື່ອງລາວຂອງເພິ່ນ ເລື່ອງເຮືອນຊານບ້ານຊ່ອງ ແບບກັບຄົງກັບເຂົ້ານີ້ແມ່ນຮຽບຮ້ອຍບໍ່? ເຮັດເປັນຢູ່ບໍ່? ເປັນ. ທຸກແບບທຸກເມນູ? ບາງຢ່າງກໍເປັນ ບາງຢ່າງກໍບໍ່ເປັນ. ຫຼັກໆແລ້ວແບບວ່າ ກິນອາຫານປະເພດໃດ ແບບຢູ່ເຮືອນຢູ່ຊານເຮົາ? ກໍກິນງ່າຍໆ ກິນມີຫຍັງກໍກິນໄປ. ປີ້ງປູປີ້ງປາ ແກງໜໍ່ໝອກໜໍ່ໄມ້ ໄດ້ເບິດເນາະ. ຖານະເຮືອນຊານເຮົານີ້ຊະ ຢູ່ໃນລະດັບໃດ? ປານກາງ ປານກາງ ວ່າຊິມີກໍບໍ່ມີ ວ່າຊິທຸກກໍບໍ່ທຸກ. ພໍໄດ້ຢູ່ໄດ້ກິນເນາະ. ແມ່ນ. ພໍ່ແມ່ເພິ່ນກໍບໍ່ໄດ້ເຮັດວຽກເຮັດງານບໍ່? ພໍ່ເປັນທະຫານ ແມ່ກໍເປັນປະຊາຊົນ. ອໍ ເພິ່ນກໍຍັງແບບ ຊິວ່າໃດ ເຮັດວຽກຄືເກົ່າບໍ່ ຫຼືວ່າອອກອັນນັ້ນແຫຼະ ບຳນານຈັ່ງຊີ້ນະ? ຍັງເຮັດວຽກຄືເກົ່າ. ໂອ້ 60 ປາຍຍັງເຮັດຄືເກົ່າບໍ່? ແມ່ນ. ແລະເລື່ອງທີ່ແບບວ່າຄວາມພ້ອມເນາະ ຂໍອະນຸຍາດຖາມແບບຄວາມພ້ອມ ຄັນເຈີຄົນທີ່ວ່າເພິ່ນພ້ອມຈິງຈັງກັບເຈົ້າວ່າຊີ້ຊະ ໂດຍ ເພິ່ນຢາກເອົາເປັນລູກເປັນເມຍເລີຍນີ້ນະ ສາມາດມາແຕ່ງມາຂໍໄດ້ເລີຍບໍ່? ໄດ້. ເອົາ ເວົ້າແທ້? ໄດ້ ແຕ່ກໍລົມກັນໄປກ່ອນ. ໂອ້ ໄວສຸດກະ 5 ເດືອນ. ຄິດວ່າເຫັນປຶບຖືກໃຈປັບມາແຕ່ງປຶບ. ໂອ້ ຍັງບໍ່ຮູ້ນິໄສກັນຊ້ຳ. ຍັງບໍ່ທັນໄດ້ເນາະ. ຍັງ. ຄັນ ຊິວ່າໃດ ຄັນສະຖານະການແບບນັ້ນນະ ເພິ່ນຍັງບໍ່ທັນເອົາວ່າຊັ້ນຊະເນາະ. ຂັ້ນຕ່ຳນີ້ 5 ເດືອນເດ້ທຸກຄົນເອີຍ. 5 ເດືອນນີ້ຄືຮູ້ ຫຼືວ່າຕັດສິນໃຈໄດ້ແລ້ວແມ່ນບໍ່? ແມ່ນ. ຄັນເພິ່ນເຂົ້າມາຄຸຍແລ້ວເຮົາບໍ່ມັກ ຊິບອກເພິ່ນໄປວ່າແນວໃດ? ບອກວ່າ ກ້າບອກຢູ່ບໍ່? ຖ້າວ່າເຮົາບໍ່ມັກເພິ່ນ ເຮົາກໍຕ້ອງບອກວ່າ ບອກວ່າ ຈັກຊິບອກແນວໃດ? ກ້າບອກຢູ່ບໍ່ ຄິດວ່າ? ຫຼືວ່າມີວິທີການໃດບໍ່ທີ່ແບບເຮົາສະແດງອອກວ່າເຮົາບໍ່ມັກ? ໂອ້ ເຮົາຢາກບອກຕົງໆ ເຮົາຢາກເວົ້າຕົງໆຫັ້ນນະ ໄປຫາຄົນໃໝ່ຊະ ປະມານນີ້. ກໍຄືເລືອກວິທີທີ່ວ່າຊິບອກເພິ່ນໄປຕົງ ໆ ແລ້ວເຮົາກໍບໍ່ໃຫ້ຄວາມຫວັງເພິ່ນ. ກໍຄືປະມານນັ້ນເນາະທຸກຄົນ ກໍສາມາດສັງເກດປະມານນີ້ໄດ້ ຄັນວ່າເພິ່ນບໍ່ຮັກບໍ່ມັກເນາະ. ແນວໃດກໍຝາກ FC ຂ້ອຍແດ່ເດີເນາະ ຄັນວ່າເພິ່ນທັກມາກໍຕອບເພິ່ນແດ່. ໂດຍ. ບາງຄົນກໍຊິບໍ່ມີໂປຣໄຟລ໌ເລີຍ ແຕ່ວ່າເພິ່ນມີຕົວຕົນເດີ. ໂດຍ. ຄັນວ່າເປີດກ້ອງກໍໄດ້ບໍ່ແລະ ສະດວກຢູ່ບໍ່? ໄດ້. ໂອເຄຊັ້ນເນາະທຸກຄົນ ສຳລັບຄົນໃດທີ່ວ່າຢາກໄດ້ຊ່ອງທາງຕິດຕໍ່ກໍທັກມາເອົາຫຼັງໄມເນາະ. ແລ້ວກໍທ້າຍສຸດນີ້ທາງສາວບຸນປຽງກໍບໍ່ມີຫຍັງຫຼາຍເນາະ ກໍຊິຂໍອະນຸຍາດເປັນສະພານມອບເງິນໃຫ້ 100,000 ກີບເນາະ ໄວ້ເຕີມບັດ. ກໍເປັນທາງຜູ້ໃຫຍ່ໃຈດີເນາະ ຈາກອາເມລິກາ ທີ່ວ່າເພິ່ນສະໜັບສະໜູນຊ່ອງຢູທູບຂ້ອຍເນາະ. ໂດຍ. ໂດຍ ດຽວເອົາໃຫ້ເພິ່ນກ່ອນ. ເປັນຫວັດເນາະ ແອດມິນກະ. ໂດຍ ຂອບໃຈເດີ. ໂດຍ ຂອບໃຈອ້າຍເພິ່ນແດ່ຈັກຄຳ. ຂອບໃຈນີ້ ຂອບໃຈເດີ. ໂອເຄເນາະ ທ້າຍສຸດນີ້ ຝາກຕິດຕາມເດີ. ໂດຍ. ທັກມາຫຼິ້ນນຳນ້ອງແດ່ເດີ. ສຳລັບຄົນໃດທີ່ວ່າຢາກອີ່ຫຍັງ ຢາກຮູ້ຈັກເນາະ. ໂດຍ. ທັກມາໄດ້ເລີຍ. ໂດຍ. ບໍ່ຂີ້ຄຸຍ. ໂອເຄເນາະ. ສຳລັບຄລິບນີ້ທາງສາວບຸນປຽງ ແລະກະສາວນຸ່ນນີ້ຈະໄດ້ຂໍຕົວຈົບໄວ້ກ່ອນ. ມື້ໜ້າມື້ໃນພໍ້ກັນໃໝ່ເນາະ. ສະບາຍດີ. ສະບາຍດີ.